ເຮັດທຸລະກິດກາເຟບໍ່ງ່າຍ ແລະກະບໍ່ໄດ້ຍາກເກີນໄປ, ມັນອາໄສຄວາມຮັກ, ຄວາມເຂົ້າໃຈ, ຄວາມໃສ່ໃຈ. ເພາະວ່າມັນບໍ່ແມ່ນເປັນພຽງແຕ່ທຸລະກິດ, ແຕ່ວ່າມັນຄືສິ່ງທີ່ເຮົາມັກ ແລ້ວກະສິ່ງທີ່ເຮົາເຮັດ, ສິ່ງທີ່ເຮົາຢູ່ນຳມັນທຸກຂະບວນການຂອງຮ້ານກາເຟທັງໝົດເລີຍ. ເວົ້າກໍຄືມັນຢູ່ໃນຈິດວິນຍານເຮົາໄປແລ້ວ. ອັນນີ້ກໍຄືສິ່ງທີ່ກາເຟເຮັດໃຫ້ເຮົາມີຄວາມຫຼົງໄຫຼ. ເຮົາຄັດສັນເມັດທີ່ດີ ມີຄຸນນະພາບ ໂດຍການໄປເບິ່ງວິຖີຊີວິດ ການເກັບກາເຟ, ການປູກກາເຟ, ການໃສ່ໃຈຕັ້ງແຕ່ຕົ້ນນ້ຳວ່າມັນມີຄວາມໃສ່ໃຈແນວໃດ. ສຳຄັນຄືເຂົາບໍ່ຢາກໃຫ້ມີແມງມາເຈາະກິນກ່ອນເວລາກຳນົດ ທີ່ເຮົາແນະນຳໃຫ້ຊາວສວນ. ມ່ວນບໍ່ເຮັດກາເຟ? ມ່ວນ ໂອ້ ແບບ ສຸກບໍ່? ມີຄວາມສຸກຫຼາຍ. ເຮັດກາເຟເຮັດໃຫ້ມີຄວາມສຸກ. ຢາກໄດ້ເງິນ ໂອ້ ສົ່ງລູກສົ່ງຫຼານຮຽນໄປ ຄືນີ້ນັ້ນ ໄວ້ຮັບໃຊ້ຄອບຄົວ. ຮອດຍາມມັນສຸກຫຼາຍ ໂອ້ ລູກຫຼານໄປໝົດ ໄປຊ່ອຍກັນເກັບ ຄຶດ ການທີ່ໄປເຫັນ ແລະ ໄດ້ສຳຜັດຫັ້ນນະ ເຮົາເຊື່ອວ່າເຂົາເຈົ້າກໍສາມາດຢູ່ໄດ້ດ້ວຍກາເຟ ເພາະວ່າໂປຣເຊສຂອງການເກັບກາເຟມັນມີໄລຍະເວລາກິນໄປ 5-6 ເດືອນ. ເລືອກຈັ່ງໃດ? ເລືອກເອົາອັນງາມນີ້ ນີ້ ເອົາອັນສຸກ. ມັນສຸກແລ້ວມັນຈຶ່ງຫວານ. ເອົາແຕ່ແດງ ອັນບໍ່ແດງບໍ່ເອົາເທື່ອ. ຕ້ອງຖ້າດົນບໍ່ຈຶ່ງກຳເອົາມັນ? ເຈົ້າ. ຖ້າຈັກມື້? ອາທິດໜຶ່ງມາເກັບ. ບາງຄັ້ງທີ່ເຮົາເກັບຍັງບໍ່ທັນໝົດເທື່ອ ມັນອອກແລ້ວ ຕໍ່ອອກມາງາມໆ. ເວລາເດັດນະ ມັນມີວິທີເດັດບໍ່ວ່າ ຄືດຶງ ຫຼືວ່າບິດ? ເຮົາຕ້ອງບິດ. ເຮົາຕ້ອງບິດເນາະ ບິດ ບໍ່ໃຫ້ດຶງ. ບໍ່ໃຫ້ດຶງ. ຖ້າດຶງມັນຈະຂາດ ຂາດບ່ອນຕໍ່ນີ້ ເຮັດໃຫ້ອັນປີຕໍ່ໄປແລ້ວມັນບໍ່ເປັນດອກ. ແດງມັກສຸກ ແຕ່ວ່າເວລາ ຕ້ອງລະມັດລະວັງຕົວນີ້. ໂດຍ. ນີ້ແຫຼະ ຄວາມໃສ່ໃຈແຕ່ຕົ້ນນ້ຳນີ້ແຫຼະ ມັນເຮັດໃຫ້ເຮົາມາຢູ່ ຜູ້ມາຢູ່ປາຍນ້ຳ ມັນກະໄດ້ເກັບຄວາມຮູ້ສຶກໂຕນັ້ນມານຳວ່າ ເອີຍ ຄົນຢູ່ຕົ້ນທາງ ເຂົາເຈົ້າເຮັດມາໄດ້ດີ ເຂົາເຈົ້າເຮັດມາດ້ວຍຄວາມສຸກ. ເພາະສະນັ້ນແລ້ວ ເວລາໂປຣເຊສມັນມາຮອດຂະບວນການປາຍນ້ຳ ຈົນມາຮອດທາງຮ້ານເຮົາເອງເນາະ ເຮົາກະຢາກໃຫ້ມັນມີຄວາມສຸກອອກໃຫ້ລູກຄ້າຄືກັນ. ຫຼັງຈາກເຮົາໄດ້ຮູ້ ໄດ້ເຫັນ ໄດ້ສຶກສາແລ້ວລະ ເຮົາກໍຈຶ່ງເລືອກໂຕນັ້ນ ແລ້ວເຮົາກໍມາຂົ້ວເອງ ໂດຍຜ່ານຂະບວນການຂອງຮ້ານເຮົາ ກໍຄືການຂົ້ວ ການຄັບປິ້ງ ແລ້ວກະເອົາມາເຂົ້າເຄື່ອງຈັກ ແລ້ວກະເສີບໃຫ້ກັບລູກຄ້າ. ຂັ້ນຕອນການຂົ້ວສ່ວນໃຫຍ່ຊິຢູ່ເຟສ 2 ເຟສ 3 ຊ່ວງກາເຟບຣາວ ຊ່ວງປ່ຽນຊິເຂົ້າໄປຫາຊ່ວງເຟີສແຄຣກ. ຊ່ວງນີ້ແມ່ນສຳຄັນເລີຍ ຕ້ອງຈົດຈ່ອ ແລ້ວກະເບິ່ງໜ້າຈໍຕະຫຼອດ ແລ້ວກະເບິ່ງເມັດຕະຫຼອດ ເບິ່ງການປ່ຽນສີຕະຫຼອດ. ສິ່ງໜຶ່ງທີ່ສຳຜັດກໍຄືໃຊ້ດັງສຳຜັດເມັດກາເຟ ສຳຜັດກິ່ນວ່າ ເຮົາຂົ້ວມານີ້ ໃນເວລານີ້ກິ່ນມັນອອກມາປະມານໃດແລ້ວ. ສົມມຸດວ່າກິ່ນຖົ່ວ ກິ່ນຄາຣາເມວ ເຮົາຢາກໄດ້ແບບນີ້ບໍ່? ຄັນຖ້າເຮົາຢາກໄດ້ ເຮົາກໍຢຸດເລີຍ ຢຸດການຂົ້ວ ແລ້ວກໍເອົາອັນໂຕນັ້ນເລີຍຊີ້ນະ. ບາງທີເຮົາຄິດກັບໄປ ເອີຍ ເຮົາມາຮອດ 5 ປີແລ້ວຫວາຫັ້ນນະ ມັນແປັບດຽວແຮງເດ້ ມັນແປັບດຽວແຮງ. ຖ້າສົມມຸດຄິດກັບໄປ ຄວາມຕັ້ງໃຈທຳອິດເລີຍຫັ້ນນະ ແມ່ນເຮົາຢາກເຮັດຮ້ານກາເຟຂຶ້ນມາຮ້ານໜຶ່ງ ກໍຍ້ອນເຮົາມີຄວາມມັກໃນການກິນກາເຟຢູ່ແລ້ວ ແລ້ວເຮົາເຄີຍເຮັດວຽກພາດທາມບາຣິສຕາມາກ່ອນເນາະ ກໍເລີຍວ່າ ໜ້າຈະເອົາກາເຟນີ້ແຫຼະເປັນໂຕເຊື່ອມໃນການທີ່ຈະເຮັດໃຫ້ໄວໜຸ່ມອາຍຸທີ່ໃກ້ໆຄຽງເຮົາຫັ້ນນະ ໄດ້ມາພົບປະກັນ ໄດ້ມາແລກປ່ຽນຄວາມຮູ້ກັນ. ກາເຟສຳລັບເຮົາຮູ້ສຶກວ່າມັນມີຄວາມໝາຍຫຼາຍເລີຍ ມັນສາມາດ ຊິວ່າຈັ່ງໃດ ມັນສາມາດລ້ຽງອາຊີບໄດ້ເລີຍ ແບບເປັນອາຊີບໜຶ່ງໄດ້ເລີຍຫັ້ນນະ. ແລ້ວກໍຮູ້ສຶກວ່າມັນພູມໃຈເວລາເຮົາເຮັດຫຍັງໄດ້ ຫຼືວ່າຊະນະການແຂ່ງຂັນໃດແຂ່ງຂັນໜຶ່ງລະ ຄົນໂພສວ່າ ເອີຍ ບາຣິສຕາຮ້ານແທມເປີເດ້ ຈັ່ງຊີ້ນະ ຮູ້ສຶກແບບ ເອີຍ ມັນເຈັງຈັ່ງຊີ້ ແລ້ວກະເຮັດໃຫ້ຄົນຮູ້ຈັກຮ້ານເຮົາຫຼາຍຂຶ້ນອີກ. ຈາກທີ່ໄດ້ເຮັດວຽກຢູ່ The Temper ມາປະມານ 2 ປີ ຊິເຂົ້າປີທີ 3 ແລ້ວ ຮູ້ສຶກວ່າຢູ່ນີ້ບໍ່ໄດ້ເປັນພຽງແຄ່ອອບຟິດເຮັດວຽກ, ບໍ່ໄດ້ເປັນພຽງແຄ່ຮ້ານກາເຟ. ຄວາມຮູ້ສຶກຂອງເຮົາ ຮູ້ສຶກວ່າຢູ່ນີ້ເປັນຄອບຄົວໜຶ່ງທີ່ວ່າຄອຍຊັບພອດ, ຄອຍຜັກດັນ, ຄອຍຍູ້ເດັກນ້ອຍຄົນໜຶ່ງໄປໃນທາງທີ່ດີ ຫຼືວ່າເປີດໂອກາດໃຫ້ເຮົາໃນດ້ານຂອງກາເຟ, ເປີດໂອກາດໃຫ້ເຮົາໃນສິ່ງທີ່ເຮົາມັກ. ການຝຶກຫັດພະນັກງານທີ່ຕ້ອງຢູ່ໃນກົດລະບຽບເຮົາ, ຢູ່ໃນສູດເຮົາ ຫຼືວ່າຢູ່ໃນອັນໃດກະຢ່າທີ່ເຮົາຈັດກຽມໄວ້ ມັນຄືຄຸນນະພາບ ແລະ ຄວາມໃສ່ໃຈທີ່ອອກໄປຫາລູກຄ້າ. ອັນນີ້ກະເປັນພາດທີ່ຍາກຄືກັນ. ຕັ້ງແຕ່ມາເຮັດວຽກກັບ Temper ກະຄືໄດ້ປະສົບການຫຼາຍແຮງ ກະໄດ້ຮຽນຮູ້ທັງເລື່ອງກາເຟຫຼາຍໆຢ່າງແຮງ ເພາະວ່າເຮົາບໍ່ມີຄວາມຮູ້ໃນກາເຟ ກະຫົວໜ້າກະສົ່ງຮຽນ ໄດ້ຮຽນຮູ້ ແລ້ວກະປັບໂຕມາເລື້ອຍໆ ແລ້ວກະຕໍ່ຍອດມາແດ່. ເຊິ່ງຮ້ານເຮົາກະບໍ່ໄດ້ເປັນພຽງແຕ່ຮ້ານກາເຟຫຍັງຊີ້ ແລ້ວກະໜ້າຈະເປັນຄອບຄົວດຽວກັນເລີຍກະໄດ້ ເພາະວ່າຢູ່ນຳກັນມາຫຼາຍປີແຮງຊີ້ ກະໄດ້ຮັບປະສົບການ ແລະ ຄວາມປະທັບໃຈອີ່ຫຍັງ ທັງໝູ່ຮ່ວມງານ ແລ້ວກະທັງຫົວໜ້ານຳເລີຍ. ອີກຕົວໜຶ່ງ ຄວາມພະຍາຍາມທີ່ເຮົາບໍ່ເຄີຍລົດລະເລີຍ ກະແມ່ນເຮົາພະຍາຍາມຢາກສ້າງສັນຜົນງານທີ່ມັນບໍ່ໄດ້ກ່ຽວຂ້ອງແຕ່ສະເພາະເລື່ອງກາເຟຫັ້ນແຫຼະ ອາດຈະເອົາເລື່ອງສິລະປະ ວັດທະນະທຳ ເກີດກາຍເປັນສິ່ງທີ່ສ້າງສັນໄດ້ເນາະ. ມາປະຈຳຢູ່ພີ້ ຮູ້ສຶກວ່າພາສາອັງກິດມັນຕ້ອງແບບໄດ້ເພີ່ມຂຶ້ນ ແບບເຮົາມີຄວາມຮູ້ແຕ່ພື້ນຖານໜ້ອຍດຽວ ເຮົາກະຕ້ອງໄດ້ແບບຮຽນພາສາອັງກິດເພີ່ມ ຖາມຜູ້ນັ້ນຖາມຜູ້ນີ້ ແລ້ວກະເພາະເຂົາເຈົ້າມາ ມັນຈະມີທັງສະໂລ ແລະ ສະປີດ ມັນຈະໄດ້ແບບແນະນຳເມັດໃຫ້ເຂົາເຈົ້າ. ຢູ່ຫຼວງພະບາງມີສະເໜ່ອີ່ຫຍັງບາງຢ່າງທີ່ມີແຕກຕ່າງໝູ່ ອັນນີ້ແມ່ນອັນດັບແລກ ເຮົາເຫັນຄວາມແຕກຕ່າງກ່ອນ. ສອງມາປຶບ ເຮົາຈະພະຍາຍາມຄອນເນັກກາເຟກັບຮີດຄອງປະເພນີວັດທະນະທຳອີ່ຫຍັງກະຢ່າ ມັນເປັນສິ່ງທີ່ເຮົາມັກ ແລະ ເຮົາຢາກນຳສະເໜີມັນຢູ່ແລ້ວ. ກະເລີຍເປັນໄອເດຍວ່າ ໂອເຄ ຄັນຊັ້ນເຮົາຊິລອງໄປ Pop Up Store ເປັນໄລຍະເວລາ 3 ເດືອນ ທີ່ມີທັງງານກາເຟ ແລະ ງານອາດຄຽງຄູ່ກັນໄປ. ຄວາມສົນໃຈຂອງເຂົາໃນເມັດຂອງລາວ ຮູ້ສຶກວ່າເຂົາສົນໃຈໃນເມັດກາເຟຂອງລາວເຮົາມັນຫຼາຍ ລະເຂົາມາເຫັນຈັ່ງຊີ້ລະ ເຂົາຮູ້ສຶກມັກທີ່ເຮົາແບບມີຕົວເລືອກໃຫ້ເຂົາຫຼາຍ ເປັນສະປີດ ແລະ ສະໂລຄວບກັນໄປເລີຍ. ເຮົາຢາກນຳສະເໜີເມັດລາວໃຫ້ຕ່າງຊາດເຂົາເຈົ້າເຫັນວ່າ ເມັດລາວກະບໍ່ແພ້ເມັດນອກຄືກັນ ກະເລີຍເປັນໄອເດຍວ່າ Lao Coffee and Lao Culture ມັນຕ້ອງໄປພ້ອມກັນ. ກາເຟມັນເປັນພື້ນທີ່ທີ່ດີທີ່ສຸດໃນການສື່ຄວາມໝາຍມໍລະດົກວັດທະນະທຳ. ມັນຄ່ອນຂ້າງຈະເຂົ້າໃຈຍາກ ແລະ ມັນມີຄວາມຫຼາກຫຼາຍຢູ່ໃນຫັ້ນຢູ່ເນາະ ໃຫ້ເຂົ້າໃຈງ່າຍຂຶ້ນ. ຢ່າງທີ່ເຮົາເຫັນງານຕ່າງໆທີ່ຜ່ານມາກໍຄື ບໍ່ວ່າຈະເປັນງານວາງສະແດງ Rhythm of the City ຕາຕີຍົນເປງເນາະ ນີ້ກໍຄືເປັນໜຶ່ງຊຸມຊົນສິລະປະ. ອັນນີ້ກໍຕ້ອງຂອບໃຈເນາະ ທາງອາເມເນາະ ທີ່ສາມາດເປັນພື້ນທີ່ ແລະ ໄດ້ເຮັດໃຫ້ສິລະປິນໄດ້ມີພື້ນທີ່ໄດ້ເຮັດວຽກຮ່ວມກັນ. ໃນສ່ວນຕົວຂອງຂ້ອຍເອງເນາະ ຂ້ອຍໄດ້ເຮັດວຽກກັບລາວມາຈົນກວ່າຈະ 5 ປີຈັ່ງຊີ້ນະ ຂ້ອຍກະໄດ້ເຕີບໂຕ ແລະ ກະຮຽນຮູ້ໄປພ້ອມກັບຮ້ານກາເຟໄດ້ເຊັ່ນກັນ. ເຮົາກະເປັນສ່ວນໜຶ່ງ ເປັນອົງປະກອບໜຶ່ງ ຫຼືວ່າໃຫ້ລູກຄ້າຈົດຈື່ວ່າ Temper ນີ້ແມ່ນເປັນຮ້ານກາເຟ ແຕ່ວ່າກະຍັງມີຄວາມຄິດສ້າງສັນ ຄວາມຄຣີເອທີບຢູ່ຕະຫຼອດ. ເຮົາເປັນຕົວສື່ໃຫ້ລູກຄ້າໄດ້ເຫັນຮ້ານ Temper ນີ້ໃນມຸມອື່ນໆ ທີ່ບໍ່ແມ່ນແຕ່ຮ້ານກາເຟ ເຊິ່ງວ່າອາດຈະເປັນພື້ນທີ່ສິລະປະ ພື້ນທີ່ເອັກຊິບິຊັນຫຍັງຕ່າງໆ. 5 ປີທີ່ຜ່ານມາ ເຮົາຮູ້ສຶກວ່າລູກຄ້າກໍໜ້າຈະເຫັນການເຕີບໃຫຍ່ຂອງຮ້ານເຮົາຂຶ້ນທຸກໆປີເນາະ ບໍ່ວ່າຈະເປັນຕັ້ງແຕ່ເປີດຮ້ານທຳມະດາທົ່ວໄປທີ່ມີແຕ່ການຂາຍ ການສົ່ງຊື່ໆ ສະເຕັບຂັ້ນຕອນຕໍ່ມາກະອາດຈະເປັນການພັດທະນາສັກກະຍະພາບຂອງບາຣິສຕາວ່າ ເປັນຫຍັງບາຣິສຕາຈຶ່ງຕ້ອງມີຄົງຄຸນນະພາບຕະຫຼອດເວລາ. ຂະຫຍັບຂຶ້ນມາ ເຮົາກໍໃສ່ໃຈເລື່ອງຂົ້ວກາເຟໃນໂປຣໄຟລ໌ຂອງເຮົາເອງ ທີ່ວ່າເຮົາຢາກນຳສະເໜີກັບລູກຄ້າເນາະ. ຢາກໃຫ້ລູກຄ້າເນາະ ຈົດຈຳແທມເປີໃນຖານະເປັນຮ້ານກາເຟຮ້ານນ້ອຍໆຮ້ານໜຶ່ງ ໂດຍສະເພາະເປັນຮ້ານກາເຟຂອງຄົນລາວ, ຄົນລາວເຮັດຂຶ້ນມາເອງເລີຍ 100%. ຢາກໃຫ້ຈົດຈຳໃນເລື່ອງຂອງລົດຊາດ ຂອງສິ່ງທີ່ເຮົາພະຍາຍາມ, ສິ່ງທີ່ເຮົາເຮັດເພື່ອທີ່ຈະເສີບໃຫ້ກັບລູກຄ້າໃນແຕ່ລະຈອກ, ເພາະວ່າສິ່ງທີ່ເຮົາເຮັດມັນມີຄຸນຄ່າ ແລ້ວກໍມັນມີຄວາມໝາຍຫຼາຍ. ເຮົາໃສ່ໃຈທຸກຂະບວນການ. ໂຕນີ້ກໍຢາກໃຫ້ລູກຄ້າເຫັນໃນສິ່ງທີ່ເຮົາເຮັດ. ກາເຟໜຶ່ງຈອກ ເລື່ອງລາວມັນມີຫຼາຍແຮງ, ມັນມີຫຼາຍຄົນລວມຢູ່ໃນໜຶ່ງຈອກ, ມັນມີຫຼາກຫຼາຍອາຊີບລວມຢູ່ໃນໜຶ່ງຈອກ. ທຸກໆຢ່າງຕັ້ງແຕ່ຕົ້ນຈົນມາຮອດລູກຄ້າໄດ້ດື່ມຫັ້ນນະ, ມັນມີແຕ່ຄວາມສຸກ, ມັນມີແຕ່ຄວາມຮັກ ແລ້ວກະມັນມີແຕ່ຄວາມຫຼົງໄຫຼຢູ່ໃນນັ້ນ. ແລ້ວເວລາເຮົາໄດ້ກິນກາເຟຈອກໜຶ່ງເຂົ້າໄປທີ່ມັນມີອົງປະກອບຄົບທັງໝົດຫັ້ນນະ, ເຮົາກໍຮູ້ສຶກວ່າ ເອີຍ ເຮົາມີຄວາມສຸກເນາະ ທີ່ວ່າໄດ້ດື່ມກາເຟຈອກນີ້.